ສະບາຍດີພໍ່ແມ່ພີ່ນ້ອງ ເພື່ອນໆ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມ. ສະບາຍດີຕອນເທງໆ ທຸກຄົນເອີຍ. ຄລິບນີ້ຂ້ອຍກະເຂົ້າປ່າຫາຢູ່ຫາກິນອີກຄືເກົ່າ. ມາມື້ນີ້ມາກັບທີມງານສອງຄົນ ຂ້ອຍ ແລະ ກະບ່າວປັນມື້ນີ້. ມາຮອດນີ້ຂ້ອຍກະຊິໄດ້ເຂົ້າເບິ່ງກົງໝາກບົງໜັງກ່ອນທຸກຄົນເອີຍ. ຊິໂຊກຊິໝານແນວໃດກະຕິດຕາມນຳກັນເດີທຸກຄົນເດີ. ເຂົ້າມາແລ້ວກໍຝາກກົດໄລກົດແຊກົດຕິດຕາມແດ່. ໄປ ລຸຍໄປນຳກັນເລີຍທຸກຄົນ. ຍ່າງເຂົ້າເຊີກົງໝາກບົງໜັງ ສຽງນົກກໍສະໝໍຢູ່ເດ້ ເນື່ອງຈາກມັນເທງ ຕອນເທງເອງ ຕອນເທງ 11 ໂມງເຄິ່ງ ນົກຄືຊິເອາະໄດ້ແລ້ວແຫຼະ. ຄືເຮົາເຄີຍສອຍໃນຄລິບວິດີໂອທີ່ຜ່ານມາ 12 ໂມງນົກບໍ່ເຂົ້າ. ຖືວ່າຂ້ອຍກໍໃຊ້ MP3 ຕໍ່ ນົກເຂົ້າສອງໂຕ ໄດ້ສອງແຕ້ມ ພໍໄດ້ກິນເຂົ້າເທງນີ້ແຫຼະ. ບ່າວປັນເພິ່ນກໍມີທັນມາຖ້າປານນີ້ເດ້ ເພິ່ນວ່າເພິ່ນຊິແວ່ເຮັດແຫວກ່ອນ ເອົານົກອອກໄປຖ້າເພິ່ນຢູ່ແຄມທາງນີ້ແຫຼະ. ຖ້າເພິ່ນຢູ່ແຄມທາງ ແລ້ວກໍລົມກັບເພິ່ນວ່າເພິ່ນຊິໄປທາງເລີ. ໄປ ເອົາເຄື່ອງອອກ ແລ້ວກໍເອົາລົດອອກທາງເລີຍ. ຖືວ່າຍ່າງມາທ່າແຖວທາງນີ້ກໍໄດ້ຍິນສຽງນົກປະລິວຮ້ອງທຸກຄົນ. ຂ້ອຍຕໍ່ແລ້ວກໍມັນເຫົ່າ ສອຍໄປຫ້າບາດ ຖືວ່າຕົກຫ້າໂຕ ໄປເກັບແລ້ວທຸກຄົນ ໄດ້ໝົດນີ້ຫ້າໂຕ. ຊິໄປຖ້າບ່າວປັນຢູ່ລົດພຸ້ນແຫຼະບັດນີ້ ຖ້າວ່າຖ້າເຫິງອີ່ຫຼີບໍ່ເຫັນເພິ່ນມາກໍຊິໄດ້ກັບໄປນຳບ່າວປັນເພິ່ນ. ມານຳບ່າວປັນແລ້ວທຸກຄົນເອີຍ ເຫັນບ່າວປັນເພິ່ນນັ່ງຖ້າຢູ່ນີ້ ເພິ່ນອອກມາແຕ່ເຮັດແຫວ ເຮັດຫຍັງກໍແລ້ວ ເຮັດຫຍັງກໍແລ້ວ ເອົານົກມາເຮັດຢູ່ເຮັດກິນກ່ອນ. ບາງຢ່າງນັ້ນກໍຕໍ່ ຖືວ່າພໍໄດ້ກິນຢູ່. ໂອ້ຍ ສອດແລ້ວ ມີເຮັດກິນ ເອົາລະ. ນົກເຮົາກໍສອງ ສີ່ ຫົກ ໄດ້ເຈັດໂຕທຸກຄົນເອີຍ. ແຈ່ວກໍບໍ່ໄດ້ຕຳເລີຍເດ້ ຢ່າມາໃສ່ເກືອໄປໂນ່ແລ້ວກໍປີ້ງເລີຍ. ປີ້ງກໍຖືວ່າໄດ້ທີ່ແລ້ວທຸກຄົນ ມາກິນເຂົ້າກ່ອນ. ນີ້ທຸກຄົນນີ້ ນົກປະລິວສອງໂຕ ບ່າວປັນກໍມີກິນເຂົ້ານຳຊ້ຳ ເພິ່ນວ່າມີທັນເຍີະເນາະ. ໂອ້ ລົມອີ່ຫຼີ. ມາ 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 ກິນເຂົ້າກິນນ້ຳນຳກັນ. ມາສອງຄົນ ທີມງານເຮົາບໍ່ທັນໄດ້ເຍີະ ເພິ່ນໄປເບິ່ງກົງໝາກໄມ້ແຫຼະ. ໄປເຫັນກົງໝາກໄມ້ ເພິ່ນເວົ້າ ກະວ່າມີແນວເຂົາກິນແລ້ວຊິມານຳ. ໂອ້ ແມງໄມ້ຫຼາຍ. ຫຼັງຈາກກິນເຂົ້າກິນນ້ຳແລ້ວຮຽບຮ້ອຍແລ້ວກະ ຂ້ອຍກໍຊິໄດ້ໄປດຳພະຈັນພຸ້ນແຫຼະ ໄປເລາະເບິ່ງກົງມະມ່ວງໜັງ. ບ່າວປັນເພິ່ນເຫັນຕັ້ງແຕ່ເຫິງນະ ແຕ່ເກົ່າເຄີຍ ອັນນ່າ ເປັນມ້າ ນີ້ໄປເລາະເບິ່ງກ່ອນທຸກຄົນ ເລາະນຳທາງ ຊິໄດ້ຕໍ່ນົກນຳທາງເລີຍໄດ໋. ກຳລັງຂີ່ລົດອອກມາທຸກຄົນເອີຍ ບ່າວປັນມາລັດທາງແລ້ວ ເປັນໄງເລີ? ກົມໄຮ່ ປະໂຮຍຫັ້ນ ຫົກແທ້ບໍ່? ເວີຍ ແປນແຄມຫ້ວຍລະ ປະຫ້ວຍລະ ຂຶ້ນໄປໜ້ອຍດຽວລະ. ເອີ ນາ ເອີ ໃນແຄມທາງນະ. ເອີ ເອົາກົມມາປາຢູ່ທີ່ວງເລີຍບັດນີ້. ໃຫ້ເລີກກະຢ່າ ຂ້ອຍໄປນັ່ງຢູ່ຫັ້ນແມ່ນບໍ່? ເອີ ເຈົ້າໄປນັ່ງຢູ່ປະຫ້ວຍຫັ້ນ ປະກົມມາໄຮ່ຫັ້ນ ຂ້ອຍຊິໄປລອງກົມມາປາ. ໂອ້ ວົງໜັງຢາມັນເນາະ. ຢາມັນ. ໂອເຄ ໄປ. ຄືລະພັກເຊົາຢູ່ນີ້ແຫຼະມື້ນີ້ເນາະ ແລງ. ຕອນນີ້ຂ້ອຍກິນເຂົ້າກ່ອນ. ຫື? ເອີ ຂ້ອຍເຊັນແລ້ວ. ໃຜເຮັດເພິ່ນ? ເອົ້າ ຍັງຢູ່ນົກປະລິວເຄິ່ງໜຶ່ງ. ຍັງຢູ່ບໍ່? ຍັງຢູ່. ມາຮອດກົກໄຮທຸກຄົນ ເຫັນຫາງມາແລ້ວເນາະ. ວາງຢານົກກະໂຕງເຮົາ ສອຍຖືກົ້ນມັນ ບໍ່ຕົກຊ້ຳ ບິນໄປເລີຍ. ກະຊິໄດ້ຖ້າກ່ອນ ຊິມີຫຍັງເຂົ້າ ຕິດຕາມນຳກັນນະທຸກຄົນນະ. ບໍ່ສອຍນະ. ມີສອຍໃຫ້ກະເຕັກເນາະ. ເພິ່ນກົມມາໄມ້ກະຖືວ່າຄ່ຳແລ້ວທຸກຄົນ ໂຕກະຮອກກະບໍ່ເຂົ້າ ນົກເປົ້າກະບໍ່ເຂົ້າອີກ ນີ້ສອຍນົກກະຕົກກະຫາບໍ່ເຫັນ ເຫັນແຕ່ນົກປະລິວເຂົ້າ ກະເລີຍສອຍນົກປະລິວ ຕົກຫົກເຈັດໂຕ ໄດ້ແຕ່ສີ່ ພໍແຕ່ໄດ້ຢູ່ໄດ້ກິນ. ຖືວ່າເບິ່ງກົມໄຮສະຫຼຸບ ເຫາະດຳໂຕຕ້ອງເຂົ້າປົກກະຕິ ນົກເປົ້າກະຕ້ອງເຂົ້ານະ. ອັນນີ້ບິນມາຈັບໄມລອນແທນນີ້ກະບິນໄປທາງອື່ນເລີຍ. ຊິກັບເມືອບ່ອນພັກບ່ອນເຊົາກ່ອນ. ອັນນີ້ໂອເຄລະ ຟືນ ເອົາລົງຫຼາຍ ມັນພໍໄດ້ເຜົາໝູເດ້. ໃຫ້ເລີຍບໍ່ປານ ບໍ່ໄດ້ຈັກແຕ້ມ. ເອົາ ໂອ້ຍ 4 ບາດນັ້ນນະ ອາວຸດບໍ່ໄດ້ໃຈເລີຍ. ເອົ້າ ມັນເປັນແນວໃດ? ຊ້ຳບໍ່ໄດ້ໃສ່ລູກ ຊ້ຳເລີລະຍະ. ເອີ ຊ້ຳນີ້ລະ ອາໂກ ມາປາງ ຈັກໂຕເຮົາ? ແດງໆເຮົາ. ເອີ ກະແດງແຫຼະ ເຫາະ ເວົ້າແນວມັນແຫຼະ. ເອີ ຕາກະຊີເວົ້າອີ່ຫຼີ ແດງໆ. ອາໂກ ເອົ້າ ມັນມີຫຼາຍແລ້ວກະນົກປະລິວແຫຼະທຸກຄົນ. ມາປັ່ນມາຮອດກະຈົ່ມອອດໆ ທຸກຄົນເອີຍ. ຊອຍມີຖືກເຄື່ອງມື ຈັກເປັນຫຍັງເລີຍ. ໃສ່ໄປໃສ່ກະສຸນໂຕໃຫຍ່ໂພດ. ກະຖືວ່າແນວກິນເຮົາກະຄືນົກປະລິວນີ້ລະ. ຂ້ອຍກະຊອຍນົກເລີງກະເຈີດຕົກບ່ອນອື່ນ ແລ້ວຍິນແຕ່ສຽງສວາດ. ນົກປະລິວສີ່ໂຕນີ້ລະ ຄືຊິໂຄເອົາ ປີ້ງກະກິນລະ. ໃຈ ກະແປກຢູ່ເດ້ ປົກກະຕິບໍ່ປັນ ຄັນຊ່ຳນີ້ນັ້ນ ດຳໂຕດຳສອງມັນມີໄປເຊີ ໄດ້ສອງມື້ນະ. ຊອຍມັນເກີນສາມເນາະ ເກີນສາມບາດເກາະ ມາແຕ່ເກົ່າໄດ໋ ແລະ ອັນນີ້ກໍບອກ 2 ມິນເຄິ່ງນີ້ ແຕ່ເກົ່າກໍທີ່ນີ້ກໍທີ່ມີຫຼາຍ 4-5 ບາດ ທີ່ນີ້ກັນ ເອົາແຕ່ເດັກກໍຮອດແລ້ວ ພາກັນກິນເຂົ້າກິນນ້ຳ ແລ້ວກໍດື່ມນ້ຳກາເຟ ແລ້ວກໍພາກັນໄປເລາະເບິ່ງເນາະ ເທື່ອບ່າງເຮົາມາປາງນະ. ເຮົາຢູ່ດອກ ບາງທີມັນເຮົາດຳໂຕດຳເລີກ ການກໍເປັນຕາການຢູ່ແຖວນັ້ນນະ ເຂົາໄປຊຸບໄປ. ຊັ້ນກໍຄືເຮົາຝຶກຢູ່ຫັ້ນແຫຼະ ໂຕໄປເລາະເນາະ ໜ້ອຍໜຶ່ງ. ໂອ້ ລືມໂຖ້ຍທຸກຄົນ ຮອບນີ້ ມີຫຼາຍຂັ້ນຕອນໄດ໋. ເອົາຄາໂຖ້ຍນ້ອຍເຮົາແລ້ວ. ຫຼາຍພໍດີຈ້ະ ນັ້ນ ຊົດນ້ຳເນາະ ຊົດນ້ຳ. ແຫຼະ ຄືໄອແທ້ວະ. ໄດ້ແລ້ວຊັ້ນ. ຈາດ ເອົາ ສຸກແລ້ວກະປົງມາກິນເຂົ້າກິນນ້ຳນະທຸກຄົນ ມັນຊິດຶກຊິດື່ນ. ແຕ່ນີ້ກໍມາໃຫ້ ມາໃຫ້ຄັກໆ ນີ້ມັນມີແຕ່ເຮົາ ໃຫ້ຫຼານນີ້ເນາະ ໄປຊ່ອຍກັນເຫຼັ້ນ ໂອ້ຍ ຂະໜາດນົກປະລິວຍັງຫາເຫັນເລີຍ. ເດີ FC ທຸກຄົນ ທັງ FC ຂ້ອຍ ແລ້ວກໍ FC ບ່າວປັນ ກິນເຂົ້າກິນນ້ຳນຳກັນສອງຄົນ ມື້ນີ້ໂຕເຕັມໝໍ້ໄດ໋ ເຂົ້າເຜືອກເຂົ້າຢາກຕິດ ກິນເຂົ້າເຜືອກກໍມີແຕ່ຄະລຳຢູ່ຫວາ. ມາແຊບໆເດີ FC ທຸກຄົນ ແກງນົກໃສ່ບົວຜັກ ເປັນໄດວ່າສຸພັນ? ສຸດຍອດ ສີມືຍາວນະ ຮ້ອຍ. ໂຍະກິນຫັ້ນແຫຼະ ງາມມາ. ໂອ້ ພັນເຕີມນີ້ມາເນາະ ຄາເວະ ຄາປິຕຸລະ ຄລິບໜ້າ ວິດີໂອໜ້າ ພົບພັນເຕີມແນ່ນອນ. ໂອ້ຍ ຮ້ອນ. ຫຼັງຈາກກິນເຂົ້າກິນນ້ຳແລ້ວ ແລ້ວກໍພາກັນຕົ້ມນ້ຳກິນກາເຟ ແລ້ວລຽບຮ້ອຍລະ ກໍຊິໄດ້ພາກັນໄປຫາເລາະການກ່ອນທຸກຄົນ ໄປເບິ່ງກົກໝາກປາງບ່າວປັນໄວ້ ແລ້ວກໍຄືບ່າວປັນເພິ່ນເລາະແຖວທາງ ຕອນເຮົາຍ່າງ ເວລາເຮົາຍ່າງໄປນີ້ກໍຮອດກົກໄຮ່ ກໍເຮົາຍ່າງກົກໄຮ່ກ່ອນ ບາງທີມີເຫັນອົມ ແລ້ວກໍບ່າງເຮົາ ເຮົາກໍຊິໄດ້ຊອຍ ເອົາ ລຸ້ນໄປນຳກັນອີກທຸກຄົນ. ນີ້ກໍພົບໜູຫວາຍນີ້ ສະຫຼາມນີ້ທຸກຄົນ ຊອຍຕົກແລ້ວ. ບ່າວປັນເພິ່ນກາຍ ເພິ່ນມີແຕ່ຊອຍ ເຄິງເພິ່ນອັດແຮງ ຮຽບຮ້ອຍທຸກຄົນ ແຕ້ມໜຶ່ງ. ຖືວ່າມາເບິ່ງກົກໝາກປາງກະເຮັດຮ່າງເຮັດໄປແລ້ວທຸກຄົນ ດຽວມື້ອື່ນເຊົ້າຈະມາເຝິກ ຕອນນີ້ກະດຶກດື່ນແລ້ວ ຊິໄດ້ພາກັນກັບກ່ອນກັບບ່າວປັນ ເມືອນຳທາງກະ ຮອດກົກໄຮ່ແລ້ວກໍຊິໄດ້ຍິງເບິ່ງກົກໄຮ່ກ່ອນໜ້ອຍໜຶ່ງ ບໍ່ເຫັນແລ້ວກໍຊິໄດ້ເມືອນອນພັກເຊົາແຮງກ່ອນ ມື້ອື່ນເຊົ້າ ມາແຕ່ເຊົ້າ ແຕ່ທັນແຈ້ງພຸ້ນລະ. ຖືວ່າມາຮອດບ່ອນແລ້ວກໍກາງເຕັນແລ້ວລຽບຮ້ອຍ ຊິໄດ້ນອນພັກເຊົາແຮງກ່ອນ ມື້ອື່ນເຊົ້າພົບເດ້ທຸກຄົນ. ເຝິກກົກໝາກປາງມື້ເຊົ້າ ຫຼັງຈາກຕື່ນແຕ່ນອນທຸກຄົນເອີຍ ຂ້ອຍກະຊິໄດ້ໄປເຊີກົບໝໍປາງກ່ອນ ໝໍປັນເພິ່ນຍ່າງໄປເຊີໄກ່ປ່າ. ດຽວຮອບນີ້ເຟິກກົບໝໍປາງ ສ່ວນກົກໄຮ່ກໍ ເຮົາກໍຊິບໍ່ໄດ້ເຟິກເດ້ທຸກຄົນ ເພາະວ່າມີແຕ່ນົກປາຫຼິວເຮົານະ. ມັນມາກ່ອນຍັງແວະເບິ່ງນົກປາຫຼິວກະ ຖ້າບໍ່ໄດ້ຫຍັງແລ້ວກະຊິໄດ້ລອງເບິ່ງນົກປາຫຼິວຫັ້ນແຫຼະ. ຕອນນີ້ກຳລັງຍ່າງໄປເຊີກົບໝໍປາງ ໃຊ້ເວລາຢູ່ປະມານ 30 ນາທີນີ້ແຫຼະ. ຂຶ້ນແຕ່ຫ້ວຍເຕີກະຕີ 4 ຕີ 4 10 ນາທີ. ຖືວ່າຕອນນີ້ກະມາຮອດກົບໝໍປາງແລ້ວທຸກຄົນເອີຍ ເຮັດຮາງມາແລ້ວ. ດຽວລໍຖ້າເຮືອນແຈ້ງກ່ອນ ຈັ່ງໄດ້ລຸ້ນນຳກັນ. ແຈ້ງຫູແຈ້ງຕາ ຈະພື້ຈະພາແລ້ວທຸກຄົນເອີຍ ເຫັນແນ່ບໍ່ເຫັນແນ່ນະ ຍັງມືດໆ. ຖືວ່າຕອນນີ້ກະຕີ 5 20 ນາທີແລ້ວ ໂຕກະເຫາະກໍເລີ່ມຈະເຂົ້າແລ້ວທຸກຄົນເອີຍ. ເບິ່ງຢູ່ລຸ່ມນີ້ກະ ໂຕກະເຫາະເຂົ້າມາແລ້ວທຸກຄົນ. ສຳລັບຄລິບວິດີໂອການເຂົ້າປ່າຫາຢູ່ຫາກິນຂອງຂ້ອຍ ແລະກະບ່າວປັນມື້ນີ້ກະຖືວ່າມີໝານພຸ້ນລະທຸກຄົນເອີຍ. ໂອ້ ກະເຫາະເຂົ້າມາກະເຮົາບໍ່ຮອດກົບໝໍປາງ ມາ ໄກ່ປ່າກໍຫຼາຍເດ້ ຖ້າສອຍຢູ່ກົກໄຮ່ນີ້ອາດຈະໄດ້ສອຍຢູ່. ເອົ້າ ສຳລັບຄລິບວິດີໂອນີ້ກໍຊິໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມແຕ່ພຽງເທົ່ານີ້ສາກ່ອນ. ດຽວຄລິບໜ້າ EP ໜ້າ ພົບກັນໃໝ່. ສຳລັບຄລິບນີ້ ບາຍບາຍ ສະບາຍດີ.